ສະບາຍດີ ຍິນດີຕ້ອນຮັບເຂົ້າມາສູ່ລາຍການແບ່ງປັນເຊິ່ງກັນແລະກັນ. ມື້ນີ້ຂ້ານ້ອຍມີບົດສັ້ນໆໜຶ່ງມາຝາກໃຫ້ບັນດາທ່ານກະສຽນເບິດທຸກໆທ່ານ. ບົດສັ້ນນີ້ຕັ້ງຊື່ໃຫ້ວ່າ ຟ້າປະທານ. ຫົວດຳໄປກ່ອນ ຫົວດອນນຳຫຼັງ. ຫົວດຳແຂ້ວເສຍແຂ້ວລ່ອນ ຫົວດອນແຂ້ວເຕັມປາກ. ຫຼຽວໄປທາງໃດບໍ່ຫຍຸ້ງບໍ່ຍາກ ເຫັນຮຸ່ງຕາໃສ. ບາດຫົວດຳຫຼຽວທາງໃກ້ທາງໄກ ບໍ່ເຫັນຫຍັງຈັກໜ່ອຍ. ແມ່ນຟ້າປະທານບໍ່ເນາະ ຂ້ານ້ອຍເນາະ? ໜ້າຄິດຢູ່ ໜ້າສົນໃຈ. ບາງເທື່ອອາດຈະເປັນຍ້ອນເຈເນຣາຊົນ ຍຸກຊີວິດ ຍຸກສະໄໝ, ເພາະວ່າຍຸກສະໄໝແຕ່ກີ້ກັບດຽວນີ້ແມ່ນບໍ່ຄືກັນ. ອາຫານການກິນຕະຫຼອດເຖິງດິນຟ້າອາກາດກໍແຕກຕ່າງເຊິ່ງກັນແລະກັນ. ເຮັດຈັ່ງໃດ ຫູກໍຕ້ອງໃສ່ຫູປອມ ເພື່ອໃຫ້ໄດ້ຍິນແຈ້ງ. ແຂ້ວກໍຕ້ອງໄດ້ໃສ່ແຂ້ວປອມ ເພື່ອບໍ່ໃຫ້ມີຄວາມຫຍຸ້ງຍາກໃນການຫຍ້ຳການກືນ ຂ້ານ້ອຍ. ບາດລຸ້ນສະໄໝປູ່ຍ່າຕາຍາຍເຮົາແຕ່ກີ້ ບໍ່ຈຳເປັນແກ້ຂີ້ຫູ ແຕ່ກໍໄດ້ຍິນແຈ້ງສະເໝີ. ຈະມີໝໍມາແຕ່ທາງໃດມາຊ່ອຍອະນາໄມຫູໃຫ້ເພິ່ນ? ບໍ່ຮູ້ຮອດຄຳເວົ້າກາຕາຣັກ. ກາຕາຣັກແມ່ນອັນໃດ ແມ່ນບໍ່ຮູ້. ເພິ່ນບໍ່ເຄີຍໃສ່ແວ່ນຕາຈັກເທື່ອ. ບັດດຽວນີ້ ບໍ່ຈັກວ່າເອົາຢາມາຢອດໃສ່ແຈນັ້ນແຈນີ້ ຟາກນັ້ນຟາກນີ້. ຍາມເສັ້ນໜັງຫຸ້ມຕາ ເວລາເຖົ້າແກ່ມາຫັ້ນ ມັນແໜ້ນໜາຂຶ້ນ ກໍຕ້ອງໄດ້ໄປໃຫ້ເຂົາລອກອອກ. ບໍ່ດັ່ງນັ້ນແມ່ນບໍ່ເຫັນຮຸ່ງ ວ່າຈັ່ງຊີ້ຊະ. ເປັນແນວໃດກໍຕາມ ປ່ອຍໄປຕາມກາລະເວລາ ປ່ອຍໄປຕາມທຳມະຊາດ. ມັນແມ່ນຜູ້ຢູ່ທາງເທິງພຸ້ນ ທີ່ຂີດເສັ້ນທາງຊີວິດຂອງພວກເຮົາ. ເທົ່າຫັ້ນລະ. ສະບາຍດີ. ໂອກາດໜ້າພໍ້ກັນໃໝ່ອີກ. ຫ້າວຫັນໝົດທຸກຄົນ.